ສະບາຍດີ, ຂ້າພະເຈົ້າ ທ້າວ ຈັນມະນີ ສີວິໄລ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບວິທີການຊອກຫາຂໍ້ມູນ, ຕັດຕໍ່ວິດີໂອ ແລະກໍການອັບວິດີໂອລົງຢູທູບ. ເຊິ່ງຫົວຂໍ້ຂອງຂ້າພະເຈົ້າໄດ້ຮັບຜິດຊອບແມ່ນດວງຈັນບໍລິວານຂອງດາວອັງຄານ. ເຊິ່ງຈະເປັນແນວໃດນັ້ນກໍໄປຕິດຕາມນຳກັນເລີຍ. ການຫາຂໍ້ມູນ ຂ້າພະເຈົ້າແມ່ນຈະເຂົ້າໄປໃນກູເກີນ. ແລະຈາກນັ້ນເຮົາກໍພິມຫົວຂໍ້ຂອງເຮົາເນາະ ເປັນພາສາໄທ ກໍຄືດວງຈັນບໍລິວານຂອງດາວອັງຄານ. ຈາກນັ້ນເຮົາກໍເສີດເບິ່ງລິງຂໍ້ມູນເນາະ. ນີ້ຂອງຂ້າພະເຈົ້າຄ່ອນຂ້າງຊ້າແດ່ໜ້ອຍໜຶ່ງ. ເມື່ອເສີດເນາະ ເຮົາກໍເລື່ອນເບິ່ງລິງຂໍ້ມູນ, ເຊິ່ງໃນລິງຂໍ້ມູນນີ້ ຂ້າພະເຈົ້າກໍໄດ້ເຂົ້າໄປເບິ່ງໃນບາງລິງແລ້ວເນາະ ວ່າເນື້ອໃນເວົ້າເຖິງຫຍັງ. ຂ້າພະເຈົ້າກໍເລື່ອນເບິ່ງລິງຂໍ້ມູນທີ່ຂ້າພະເຈົ້າຕ້ອງການເຂົ້າເບິ່ງ. ມັນກໍມີຫຼາຍລິງເນາະ ທີ່ເວົ້າເຖິງຫົວຂໍ້ຂອງເຮົາ. ຖ້າເຮົາຍັງຄົ້ນຫາເບິ່ງເພີ່ມເຕີມອີກ ກໍກົດຜົນລັບເພີ່ມເຕີມເນາະ ທີ່ເປັນພາສາໄທນີ້. ເນັດຄ່ອນຂ້າງຊ້າເນາະ. ເລື່ອນເບິ່ງລິງຂໍ້ມູນ ມັນກໍມີຫຼາຍລິງ, ເຊິ່ງຂ້າພະເຈົ້າຈະຄລິກເຂົ້າລິງນີ້ ເບິ່ງວ່າເນື້ອໃນເວົ້າເຖິງຫຍັງ. ທີ່ມີຫົວຂໍ້ສີຟ້າເນາະ ດວງຈັນຂອງດາວອັງຄານ. ເມື່ອເຮົາເຂົ້າມາລິງນີ້ເນາະ ເຮົາກໍເລື່ອນເບິ່ງວ່າລິງນີ້ເນື້ອໃນເວົ້າເຖິງຫຍັງເດ້, ຕົງກັບຄວາມຕ້ອງການ ແລະ ຕົງກັບຫົວຂໍ້ຂອງເຮົາບໍ່. ເຮົາກໍເລື່ອນອ່ານເບິ່ງເນື້ອໃນເນາະ. ເຊິ່ງໃນລິງຂໍ້ມູນນີ້ຈະເວົ້າເຖິງກ່ຽວກັບດາວອັງຄານນັ້ນມີດວງຈັນໂຄຈອນອ້ອມດາວອັງຄານນັ້ນຢູ່ສອງດວງ ຄື ໂຟບອສ ແລະ ໄດມອສ ແລ້ວກໍເວົ້າເຖິງປີທີ່ຄົ້ນພົບດວງຈັນທັງສອງ. ແລະ ຍັງເວົ້າເຖິງກ່ຽວກັບການກຳເນີດຂອງດວງຈັນທັງສອງວ່າມາຈາກໃສເນາະ. ແລະ ຈາກນັ້ນກໍຍັງເວົ້າເຖິງການໂຄຈອນຂອງດວງຈັນທັງສອງວ່າໂຄຈອນແບບໃດເນາະ. ເຊິ່ງເປັນຂໍ້ມູນທີ່ຕົງກັບຫົວຂໍ້ເນາະ ແລະ ກໍຕົງກັບຄວາມຕ້ອງການຂອງຂ້າພະເຈົ້າ. ຈາກນັ້ນຂ້າພະເຈົ້າຈະກົດແຊລິງເນາະ ໂດຍການທາສີເອົາລິງເນາະ ແລ້ວກໍກົດສາມຈ້ຳທີ່ຢູ່ແຈສຸດນີ້ເນາະ ມັນຈະຂຶ້ນມາແບ່ງປັນ. ແລ້ວຈາກນັ້ນມັນຈະຂຶ້ນມາມີແອັບ ມັນຈະແຊລິງໄວ້ຜ່ານຕົວໃດເນາະ. ຂ້າພະເຈົ້າຈະແຊໄວ້ທີ່ເມັສເຊັນເຈີເນາະ. ມັນກຳລັງອັບ ກຳລັງໂຫຼດຢູ່ເນາະ. ເຊິ່ງເນັດຂອງຂ້າພະເຈົ້າຄ່ອນຂ້າງຊ້າແດ່. ເຊິ່ງການແຊລິງເນາະ ໄວ້ເຟສຕົວເອງ ຫຼື ໄວ້ເຟສຂອງໝູ່ຂອງຕົວເອງກໍໄດ້ເນາະ ເພື່ອເປັນການເບິ່ງຂໍ້ມູນນີ້ຄືນໃໝ່ ແລ້ວກໍອ່ານຂໍ້ມູນໃນລິງນີ້ຄືນ. ມັນຈະເປັນການສະດວກຂອງເຮົາໃນການເບິ່ງຂໍ້ມູນຄືນໃໝ່ເນາະ. ເຊິ່ງຂ້າພະເຈົ້າຈະສົ່ງຄ້າງ ແຊລິງເນາະ ແຊລິງໄວ້ເຟສຂອງໝູ່ຂ້າພະເຈົ້າເລີຍເນາະ. ເນາະ ກົດສົ່ງ. ສົ່ງແລ້ວຮຽບຮ້ອຍເນາະ ແຊລິງຮຽບຮ້ອຍແລ້ວ. ຈາກນັ້ນເຮົາກໍອອກຈາກເວັບໄຊ ຫຼື ລິງນີ້ເລີຍເນາະ ເພື່ອກັບໄປຊອກຫາຂໍ້ມູນໃໝ່ເນາະ. ຈາກນັ້ນເຮົາກໍເລື່ອນເບິ່ງຂໍ້ມູນລິງໃໝ່ ວ່າເຮົາຈະເຂົ້າເບິ່ງລິງຢູ່ໃດ ກໍມີຫຼາຍລິງ. ກໍມີຫຼາຍລິງເນາະ ເຮົາກໍເລື່ອນເບິ່ງວ່າເຮົາຈະເຂົ້າເບິ່ງລິງຕົວໃດ. ນີ້ເນາະ ຂ້າພະເຈົ້າຈະເຂົ້າເບິ່ງລິງນີ້ວ່າເນື້ອໃນມັນເວົ້າເຖິງຫຍັງ. ນີ້ຂອງຂ້າພະເຈົ້າຊ້າເນາະ ລໍຖ້າໜ້ອຍໜຶ່ງ. ເມື່ອເຮົາເຂົ້າລິງຂໍ້ມູນນີ້ແລ້ວ ເຮົາກໍເລື່ອນເບິ່ງຂໍ້ມູນເນາະ ວ່າຈະມີເນື້ອໃນທີ່ຕົງກັບຫົວຂໍ້ຂອງເຮົາ ແລະ ຕົງກັບຄວາມຕ້ອງການຂອງເຮົາບໍ່ເນາະ. ເຮົາກໍເລື່ອນເບິ່ງເລີຍ ເລື່ອນເບິ່ງເລີຍວ່າມີຫຼືບໍ່. ມັນເປັນໂຕສີສົ້ມນີ້ເນາະ ໂຄງສ້າງພາຍໃນຂອງດາວອັງຄານຍັງບໍ່ແມ່ນ. ເປັນໂຕຂອງດາວອັງຄານ ແຕ່ຍັງບໍ່ແມ່ນເນາະ ຍັງບໍ່ຕົງກັບຫົວຂໍ້ຂອງເຮົາ. ມີຕົງກັບຫົວຂໍ້ຂອງເຮົາ ຄືດວງຈັນຂອງດາວອັງຄານ ເຊິ່ງເຮົາຈະມາອ່ານເນື້ອໃນວ່າມັນເວົ້າເຖິງຫຍັງ ເນື້ອໃນຂອງລິງນີ້ເນາະ ທີ່ຕົງກັບຫົວຂໍ້ຂອງເຮົາ. ກໍເລື່ອນເບິ່ງອ່ານເນື້ອໃນເນາະ ວ່າດວງຈັນໂຄບອດນີ້ເຂົາເວົ້າເຖິງຫຍັງ. ແລະ ດວງຈັນດີມອສ ຫຼື ດວງຈັນໄດມອສເນາະ ເວົ້າເຖິງຫຍັງ. ເຊິ່ງໃນລິງຂໍ້ມູນນີ້ ໃນລິງຂໍ້ມູນນີ້ຈະເວົ້າເຖິງເສັ້ນຜ່າສູນກາງຂອງດວງຈັນທັງສອງ ແລະ ກະການໂຄຈອນວົງໃນສຸດຂອງດວງຈັນໂຄບອດ ແລະກະເວົ້າເຖິງມວນສານເນາະ ເວົ້າເຖິງມວນສານຂະໜາດສະເລ່ຍຂອງດວງຈັນທັງສອງ ເຊິ່ງເປັນຂໍ້ມູນທີ່ຂ້າພະເຈົ້າຕ້ອງການ ແລະກະຕົງກັບຫົວຂໍ້ຂອງເຮົາເນາະ. ການແຊລິງຂໍ້ມູນກະແມ່ນເຮັດແບບເກົ່າເລີຍ ທີ່ຂ້າພະເຈົ້ານຳສະເໜີມາກ່ອນໜ້ານີ້. ຈາກນັ້ນເຮົາກໍອອກຈາກລິງຂໍ້ມູນນີ້ເລີຍ. ເຮົາຮູ້ແລ້ວເນາະວ່າ ດວງຈັນຂອງດາວອັງຄານມີຢູ່ສອງດວງ ກໍຄືໂຟບອສ ແລະ ໄດມອສ ຫຼື ດີມອສນະ. ເຮົາກໍມາເບິ່ງປະຫວັດຂອງໂຟບອສເນາະ. ນີ້ເນາະ ມັນຈະຂຶ້ນທາງດ້ານໜ້າຈໍເຮົານີ້ ກົດເຂົ້າເບິ່ງເລີຍ. ເລື່ອນເບິ່ງລິງຂໍ້ມູນ ເຮົາຈະເຫັນລິງຂໍ້ມູນຂອງມັນຂຶ້ນມາເນາະ. ກົດວິກິພີເດຍໂຕທີ່ເປັນສີຟ້ານີ້ ກົດເຂົ້າເບິ່ງເລີຍເນາະ. ຈາກນັ້ນເຮົາກໍເຂົ້າເບິ່ງເນື້ອໃນທີ່ມັນເວົ້າເຖິງຫຍັງກ່ຽວກັບດວງຈັນໂຟບອສນີ້. ເຊິ່ງເຮົາກໍອ່ານເບິ່ງເນື້ອໃນເລີຍວ່າມັນເວົ້າເຖິງຫຍັງ. ເຊິ່ງເນື້ອໃນໃນລິງຂໍ້ມູນນີ້ຈະເວົ້າເຖິງກ່ຽວກັບການຕັ້ງຊື່ຂອງດວງຈັນໂຟບອສເນາະ ແລ້ວກະເວົ້າເຖິງທ່ານທີ່ຄົ້ນພົບ ແລ້ວກະວັນທີເດືອນປີທີ່ຄົ້ນພົບເນາະ. ເຊິ່ງເປັນຂໍ້ມູນທີ່ຕ້ອງການເລີຍ. ການແຊລິງຂໍ້ມູນກໍແມ່ນເຮັດແບບເກົ່າເລີຍ. ຈາກນັ້ນເຮົາກໍອອກໄປເບິ່ງດວງຈັນດີມອສ ຫຼື ດວງຈັນໄດມອສເນາະ. ນີ້ເນາະ ທີ່ຂຶ້ນທາງດ້ານໜ້າຈໍນີ້ ເຮົາຈະກົດເຂົ້າດີມອສນີ້ເນາະ. ເນັດຊ້າເນາະ ເນັດຄ່ອນຂ້າງຊ້າ. ລໍຖ້າໜ້ອຍໜຶ່ງເນາະ ເນັດຊ້າຫຼາຍ. ແລ້ວກໍເຮົາເລື່ອນເບິ່ງຂໍ້ມູນຂອງດວງຈັນ Demo ເນາະ. ເຊິ່ງເຮົາຈະເຫັນຂໍ້ມູນຂອງດວງຈັນ Deimos ຫຼື Deimos ຂຶ້ນມາທາງໜ້າຈໍເນາະ. ເຮົາຈະກົດເຂົ້າເບິ່ງລິງເລີຍເນາະ. ເຮົາຈະກົດເຂົ້າ Wikipedia ຕົວໜັງສືສີຟ້ານີ້ເນາະ. ເຮົາເຂົ້າມາລິງຂໍ້ມູນນີ້ນະ. ເຮົາກະອ່ານເບິ່ງເນື້ອໃນວ່າລິງນີ້ເວົ້າເຖິງຫຍັງ ເວົ້າເຖິງຫຍັງເນາະ ເວົ້າກ່ຽວກັບຫຍັງ. ເຮົາກໍເລື່ອນອ່ານຂໍ້ມູນເບິ່ງ ອ່ານເນື້ອໃນເບິ່ງເນາະ. ເຊິ່ງໃນລິງຂໍ້ມູນນີ້ຈະເວົ້າເຖິງການຕັ້ງຊື່ຂອງດວງຈັນ Deimos ຫຼື ດວງຈັນ Deimos ແລ້ວກໍເວົ້າເຖິງທ່ານທີ່ຄົ້ນພົບດວງຈັນດວງນີ້ເນາະ ແລ້ວກໍເວົ້າເຖິງວັນທີເດືອນປີທີ່ຄົ້ນພົບ ເຊິ່ງເປັນຂໍ້ມູນທີ່ຂ້າພະເຈົ້າຕ້ອງການເນາະ ແລ້ວກໍຕົງກັບຫົວຂໍ້ຂອງເຮົາ. ເຊິ່ງການແຊລິງຂໍ້ມູນກໍແມ່ນເຮັດຄືແບບເກົ່າທີ່ຂ້າພະເຈົ້ານຳສະເໜີມາກ່ອນໜ້ານັ້ນເນາະ. ຈາກນັ້ນເຮົາກໍອອກຈາກລິງຕົວນີ້. ແລະ ຂັ້ນຕອນຕໍ່ໄປກໍຄື ການຊອກຫາຮູບພາບເພື່ອມາປະກອບເປັນວິດີໂອເນາະ. ເຊິ່ງເຮົາຈະຄົ້ນຫາຮູບພາບໂດຍກົດເຂົ້າທີ່ພາບເນາະ ເຊິ່ງທີ່ເປັນພາສາໄທທີ່ຂຶ້ນທາງດ້ານໜ້າຈໍນີ້. ແລະ ເຮົາຈະເຫັນຮູບດວງຈັນທັງສອງເນາະ, ດວງຈັນ Phobos ແລະ ດວງຈັນ Deimos ຂຶ້ນມາເນາະ. ເນັດຄ່ອນຂ້າງຊ້າເນາະ, ມັນກໍມີຫຼາຍຮູບ, ເຮົາສາມາດເລືອກເອົາໄດ້ເນາະ, ເລືອກເອົາຮູບໄປໃສ່ວິດີໂອເນາະ ວ່າເຮົາຈະອອກແບບໃຫ້ມັນເປັນລັກສະນະໃດ, ກໍຂຶ້ນກັບຜູ້ເລືອກເນາະ, ຂຶ້ນກັບຕົວເຮົາເອງວ່າຈະອອກແບບວິດີໂອຫັ້ນໃຫ້ເປັນແນວໃດ. ຖ້າເຮົາດາວໂຫຼດຮູບບໍ່ໄດ້ ເຮົາກໍແຄປໜ້າຈໍເນາະ, ແຄປໜ້າຈໍແລ້ວກໍໄປຕັດເອົາ ຈະເປັນການງ່າຍ. ຈາກນັ້ນເຮົາຈະມາຄົ້ນຫາເອົາວິດີໂອທີ່ເຮົາຈະໄປຕັດຕໍ່ເນາະ, ເຊິ່ງວິດີໂອນັ້ນເຮົາກໍເອົາມາຈາກ YouTube. ເຮົາຈະກົດເຂົ້າ YouTube ເລີຍເນາະ ເພື່ອຈະຄົ້ນຫາເອົາວິດີໂອທີ່ເຮົາຈະມາຕັດຕໍ່ເຮັດຄລິບວິດີໂອເນາະ. ເຊິ່ງຂ້າພະເຈົ້າຈະຄົ້ນຫາຄຳ ຈະພິມຄຳວ່າ Phobos Deimos ເປັນພາສາອັງກິດເນາະ, ເຊິ່ງຂ້າພະເຈົ້າໄດ້ເບິ່ງ ແລະ ຄົ້ນຫາມາແລ້ວເນາະ, ເຊິ່ງຈະຂຶ້ນທາງໜ້າຈໍເນາະ. ເຮົາກໍກົດເສີດເບິ່ງເລີຍ. ເຊິ່ງໃນວິດີໂອນີ້ຂ້າພະເຈົ້າກໍໄດ້ເບິ່ງມາແລ້ວເນາະ, ເຊິ່ງຂ້າພະເຈົ້າຈະເຂົ້າເບິ່ງວິດີໂອທຳອິດນີ້ເລີຍ. ເຊິ່ງວິດີໂອນີ້ຂ້າພະເຈົ້າກໍໄດ້ເບິ່ງມາແລ້ວເນາະ. ເຊິ່ງການເອົາວິດີໂອຈາກຢູທູບຂອງຂ້າພະເຈົ້າແມ່ນໃຊ້ແອັບເນາະ ໃຊ້ແອັບບັນທຶກໜ້າຈໍເນາະ ເພາະວ່າໂທລະສັບຂອງຂ້າພະເຈົ້າບໍ່ມີແອັບດາວໂຫຼດວິດີໂອຈາກຢູທູບ ຂ້າພະເຈົ້າກໍເລີຍໃຊ້ແອັບບັນທຶກວິດີໂອໜ້າຈໍ. ເຊິ່ງໂທລະສັບຜູ້ໃດມີແອັບທີ່ສາມາດດາວໂຫຼດວິດີໂອຈາກຢູທູບໄດ້ກໍຍິ່ງເປັນການດີເນາະ. ເຊິ່ງຂ້າພະເຈົ້າບໍ່ມີ ຂ້າພະເຈົ້າກໍເລີຍໃຊ້ແອັບນີ້ເອົາ. ເຊິ່ງຈະແມ່ນແອັບຫຍັງ ຂ້າພະເຈົ້າຈະນຳສະເໜີພາຍຫຼັງເນາະ. ຈາກນັ້ນເຮົາໄດ້ວິດີໂອທີ່ເຮົາຕ້ອງການ ແລະ ຮູບພາບທີ່ເຮົາຕ້ອງການແລ້ວເນາະ, ເຮົາກໍໄປເຂົ້າແອັບຕັດຕໍ່ວິດີໂອ ຄືຂ້າພະເຈົ້າໃຊ້ຄາຍມາສເຕີ. ກົດເຂົ້າເລີຍເນາະ. ຖ້າເຮົາຢາກສ້າງວິດີໂອໃໝ່ເນາະ, ເຮົາກໍກົດເຂົ້າທີ່ໂຄງການທີ່ເປັນຮູບວົງມົນໃຫຍ່ໆຢູ່ເຄິ່ງກາງຫັ້ນເນາະ. ຈາກນັ້ນເຮົາກໍກົດເຂົ້າໄປເນາະ ແລະ ມັນຈະມີມາດຕາສ່ວນຂຶ້ນມາສາມອັນເນາະ, ເຊິ່ງຂ້າພະເຈົ້າຈະໃຊ້ 16 ສ່ວນ 9 ເນາະ. ຈາກນັ້ນເຮົາກໍກົດມີເດຍ ເພື່ອຫາວິດີໂອທີ່ເຮົາບັນທຶກວິດີໂອໜ້າຈໍມາເນາະ. ເຮົາກໍຈະກົດຄລິກເອົາເລີຍເນາະ. ຈາກນັ້ນເຮົາກໍຕັດເອົາສ່ວນທີ່ເຮົາຕ້ອງການເນາະ. ເຮົາບໍ່ຕ້ອງການສ່ວນໃດເຮົາກໍເອົາອອກເນາະ. ຖ້າເຮົາຕ້ອງການສ່ວນນີ້ ເຮົາກໍກົດຢຸດເນາະ ແລ້ວກໍຄລິກໃສ່ວິດີໂອນີ້ເນາະ ແລ້ວກໍມີມີດຕັດນີ້ຂຶ້ນມາ. ຄລິກໃສ່ມີດຕັດນີ້ ແລ້ວເຮົາຈະຕັດສ່ວນທາງໃດອອກ ຫຼືເຮົາຊິຕັດເປັນແຍກທີ່ຫົວອ່ານເນາະ ເຊິ່ງເປັນພາສາໄທນີ້ ອາດຈະຄລິກທາງນີ້ ມັນຈະອອກມາເປັນສອງສ່ວນ. ເຊິ່ງເຮົາບໍ່ຕ້ອງການສ່ວນນີ້ບໍ ເຮົາກໍລົບອອກ. ຈາກນັ້ນເຮົາກໍຕ້ອງການພິມໜັງສືໃສ່ເນາະ, ກົດທີ່ຕົວອັກສອນນີ້ເນາະ ທີ່ເປັນພາສາໄທ ຫຼືມັນເປັນຕົວທີ່ຕົວໃຫຍ່ນີ້ເນາະ, ເຮົາກົດເຂົ້າ. ເຮົາຊິພິມຫົວຂໍ້ຂອງເຮົາບໍ? ເຮົາຈະພິມຫົວຂໍ້ຂອງເຮົາເນາະ, ດວງຈັນບໍລິວານຂອງດາວອັງຄານ. ດວງຈັນບໍລິວານຂອງດາວອັງຄານ. ຫຼືເຮົາຊິຂະຫຍາຍໃຫ້ມັນໃຫຍ່ຂຶ້ນເນາະ, ຫຼືເຮົາຊິຍ້າຍໄປໄວ້ແຖວໃດກໍໄດ້ເນາະ ເພື່ອໃຫ້ມັນເໝາະສົມ. ຫຼືເຮົາຊິພິມຂໍ້ມູນຕ່າງໆໃສ່ກໍໄດ້ເນາະ ທີ່ກ່ຽວກັບຂໍ້ມູນທີ່ເຮົາຫາມາໄດ້. ຈາກນັ້ນເຮົາກໍບັນທຶກສຽງເນາະ, ກົດໃສ່ທີ່ສຽງນີ້ເລີຍ. ຈາກນັ້ນເຮົາກໍກົດເລີ່ມ. ເຮົາຊິເວົ້າຫຍັງກໍໄດ້ເນາະ ທີ່ກ່ຽວກັບ ຂໍ້ມູນຂອງເຮົາທີ່ຫາມາໄດ້. ເມື່ອເຮົາເວົ້າສຸດແລ້ວ ຫຼື ຈົບແລ້ວ ເຮົາກໍຢຸດເນາະ, ກົດຢຸດນີ້ເລີຍ. ເມື່ອເຮົາບັນທຶກສຽງເວົ້າຂອງຕົນເອງແລ້ວລະເນາະ, ເຮົາຕ້ອງການເອົາສຽງເພງປະກອບໃສ່ກັບວິດີໂອຂອງເຮົາເນາະ, ເພື່ອໃຫ້ວິດີໂອຂອງເຮົາມີຄວາມໜ້າສົນໃຈ ແລະກະຄວາມຕື່ນເຕັ້ນເນາະ. ເຮົາຈະກົດເຂົ້າອອດິໂອນີ້, ຈາກນັ້ນເຮົາກໍກົດອັນເຂົ້າຮູບໂນດນີ້ເນາະ, ຮູບໂນດນ້ອຍໆນີ້. ຈາກນັ້ນເຮົາກໍເລື່ອນເບິ່ງເພງເນາະ ວ່າເຮົາຈະເອົາເພງແນວໃດເພື່ອປະກອບເຂົ້າກັບວິດີໂອຂອງເຮົາໃຫ້ມີຄວາມໜ້າສົນໃຈ ແລະກະຕື່ນເຕັ້ນ ເພື່ອດຶງດູດຜູ້ຊົມເນາະ. ເຮົາກໍເລື່ອນເບິ່ງເນາະ. ເຮົາກໍເລື່ອນຊອກເບິ່ງວ່າເຮົາຈະເອົາເພງແບບໃດ. ເຊິ່ງຂ້າພະເຈົ້າຈະເອົາເພງ This Is Me ເນາະ ທີ່ເປັນພາສາອັງກິດເນາະ. ລອງຟັງເບິ່ງເນາະ. ເຮົາຟັງວ່າມັນເປັນສຽງເພງທີ່ມີຄວາມຕື່ນເຕັ້ນ ແລະ ໜ້າສົນໃຈ, ເຮົາກໍກົດໝາຍບວກນີ້ເລີຍ. ເຮົາກໍກົດໝາຍບວກນີ້ເລີຍເນາະ ເພື່ອເພີ່ມ. ຈາກນັ້ນເຮົາໄດ້ສຽງເພງປະກອບແລ້ວເນາະ. ນີ້ກໍເປັນອັນວິດີໂອທີ່ຂ້າພະເຈົ້າຕັດສົມບູນຮຽບຮ້ອຍແລ້ວເນາະ, ໄດ້ພາກສຽງ ແລະ ເອົາສຽງເພງປະກອບໃສ່ແລ້ວເນາະ, ເປັນອັນທີ່ສົມບູນຮຽບຮ້ອຍແລ້ວ. ເຊິ່ງຂ້າພະເຈົ້າຂໍແນະນຳອີກຢ່າງໜຶ່ງເນາະ, ກໍຄືໃນເວລາທີ່ເຮົາອັດສຽງຂອງຕົວເອງເນາະ, ຄວນບໍ່ໃຫ້ມີສຽງລົບກວນຢູ່ອ້ອມຂ້າງເນາະ, ບໍ່ວ່າຈະເປັນສຽງນອງຕ່າງໆ ຫຼື ສຽງວັດຖຸຕ່າງໆທີ່ຢູ່ອ້ອມຂ້າງເນາະ, ເພື່ອບໍ່ໃຫ້ມີການລົບກວນ ຫຼື ມີການສອດແຊກເຂົ້າມາໃນເວລາທີ່ເຮົາອັດສຽງເນາະ. ເຊິ່ງວິດີໂອນີ້ກໍຕັດຕໍ່ສົມບູນແລ້ວ, ເຮົາກໍມາເບິ່ງວ່າວິດີໂອຂອງຂ້າພະເຈົ້າໃນການພາກສຽງ ແລະ ກໍເອົາເພງປະກອບໃສ່ຈະເປັນແນວໃດ, ເຮົາກໍມາຕິດຕາມນຳກັນໜ້ອຍໜຶ່ງເນາະ. ເຮົາຈະມາທຳຄວາມຮູ້ຈັກກັບດວງຈັນຂອງດາວເຄາະເພື່ອນບ້ານຂອງເຮົາ ວ່າມີຄວາມຄ້າຍຄືກັບດວງຈັນຂອງໂລກເຮົາບໍ່ ແລະ ມີການກຳເນີດຂຶ້ນແນວໃດ. ເຊິ່ງດາວອັງຄານມີດວງຈັນບໍ່? ເມື່ອເຮົາຕ້ອງການບັນທຶກວິດີໂອນີ້ໄວ້ເນາະ, ເຮົາກໍກົດແບ່ງປັນຢູ່ທາງເບື້ອງຊ້າຍມືເນາະ. ຈາກນັ້ນເຮົາກໍກົດ Export ເນາະ ທີ່ເປັນພາສາອັງກິດນີ້ເນາະ. ແລ້ວຈາກນັ້ນເຮົາກໍກົດຂ້າມໄປທີ່ເປັນພາສາໄທເນາະ. ມັນຈະຂຶ້ນມາວ່າກຳລັງ Export ໂຄງການ ເຊິ່ງກຳລັງຈະບັນທຶກນັ້ນເອງ. ເມື່ອເຮົາບັນທຶກວິດີໂອແລ້ວ, ຂັ້ນຕອນຕໍ່ໄປກໍຄືເຮົາຈະອັບລົງ YouTube ເຊິ່ງເຮົາຈະອັບລົງແນວໃດນັ້ນ ເຮົາກໍໄປເບິ່ງເລີຍເນາະ. ເຮົາກໍຈະເຂົ້າ YouTube ເລີຍ. ຈາກນັ້ນເຮົາກໍກົດຮູບກ້ອງນີ້ເນາະ ທີ່ຢູ່ທາງເທິງ. ຈາກນັ້ນເຮົາກໍເລືອກວິດີໂອທີ່ເຮົາບັນທຶກແລ້ວ. ນີ້ເນາະ ເຮົາກໍຄລິກເລີຍເນາະ. ເຊິ່ງຊື່ ຊິ່ງຊື່ນີ້ເນາະ ແມ່ນເຮົາຈະໃສ່ຊື່ຫົວຂໍ້ຂອງເຮົາທີ່ໄດ້ຮັບຜິດຊອບ. ເຊິ່ງຫົວຂໍ້ທີ່ຂ້າພະເຈົ້າໄດ້ຮັບຜິດຊອບກໍຄື ດວງຈັນບໍລິວານຂອງດາວອັງຄານເນາະ, ເຮົາກໍພິມເປັນພາສາລາວເລີຍ. ຕໍ່ໄປກໍຄືຄຳອະທິບາຍເນາະ, ຄຳອະທິບາຍແມ່ນເຮົາຈະຂຽນຊື່ຫົວຂໍ້ເນາະ ແລ້ວກະຊື່ໂຕເອງ ແລ້ວກະຊື່ອາຈານຜູ້ນຳພາ ກໍຄືອາຈານ ປາວີ ສຸວັນນະວົງເນາະ, ແລ້ວກໍຂຽນຂໍ້ມູນທີ່ເຮົາຫາມາໄດ້ເນາະ ລົງທີ່ຄຳອະທິບາຍນີ້ເລີຍເນາະ. ຈາກນັ້ນເຮົາກໍກົດອັບໂຫຼດ, ເຊິ່ງເຮົາຈະກົດອັບໂຫຼດນັ້ນ ເຮົາກໍກົດລູກສອນສີຟ້າທີ່ຢູ່ທາງເບື້ອງຂວາທາງເທິງເນາະ. ລໍຖ້າໜ້ອຍໜຶ່ງເນາະ. ນີ້ເນາະ ມັນກໍຈະອັບໂຫຼດໃຫ້ເຮົາ. ເຊິ່ງຂ້າພະເຈົ້າໄດ້ນຳສະເໜີໄປເນາະວ່າ ຂ້າພະເຈົ້າໄດ້ໃຊ້ແອັບຫຍັງເນາະ ບັນທຶກວິດີໂອໜ້າຈໍທີ່ເອົາວິດີໂອຈາກຢູທູບເນາະ. ເຊິ່ງຂ້າພະເຈົ້າໄດ້ໃຊ້ແອັບທີ່ມີຊື່ວ່າ ວີຣີຄອນເດີເນາະ ທີ່ຢູ່ເບື້ອງຂວາມືເນາະ ທີ່ເປັນຮູບກ້ອງນີ້ ຫຼືຈະໃຊ້ແອັບໂມບີເຊັນເນາະ ທີ່ຢູ່ທາງເບື້ອງຊ້າຍມືເນາະ ທີ່ມີຮູບຕົວເອັມນ້ອຍນີ້ເນາະ. ເຮົາສາມາດໃຊ້ສອງແອັບນີ້ໄດ້ເລີຍ. ແລະ ພວກທ່ານກໍໄດ້ຮູ້ແລ້ວວ່າຂ້າພະເຈົ້າໄດ້ໃຊ້ແອັບຫຍັງເນາະ ໃນການບັນທຶກວິດີໂອໜ້າຈໍ ເພື່ອເອົາວິດີໂອຈາກຢູທູບມາເປັນວິດີໂອຕັດຕໍ່ເນາະ, ເຊິ່ງພວກທ່ານກໍໄດ້ຮູ້ແລ້ວເນາະ. ທີ່ຜ່ານໄປນັ້ນກໍແມ່ນການນຳສະເໜີກ່ຽວກັບວິທີການຊອກຫາຂໍ້ມູນ, ຕັດຕໍ່ວິດີໂອ ແລະ ວິທີອັບວິດີໂອລົງຢູທູບ. ເຊິ່ງຜິດພາດປະການໃດກໍຂໍໂທດຂໍອະໄພ. ຖ້າທ່ານໃດມີຄຳຕິຊົມ ກໍສາມາດຄອມເມັນໄດ້ທີ່ດ້ານລຸ່ມຂອງຄລິບວິດີໂອນີ້ໄດ້ເລີຍເນາະ. ສຸດທ້າຍນີ້ ຂ້າພະເຈົ້າຂໍກ່າວຄຳວ່າ ຂອບໃຈ.